ສະບາຍດີ ສະບາຍດີທຸກຄົນ. ຫຼັງຈາກທີ່ບໍ່ໄດ້ຖ່າຍຄລິບມາດົນເນາະ ບໍ່ມີເວລາ ວຽກຫຼາຍ ເຮັດວຽກກໍໄດ້ເຮັດຄົນດຽວ. ມື້ນີ້ວັນອາທິດເນາະ ເຮົາໄດ້ມາ ໄດ້ພັກວຽກ ເຮົາໄດ້ມາປ່າເນາະ ມາຫຼິ້ນປ່າ ມາຫາໜໍ່. ຕອນນີ້ເຮົາກໍຢູ່ປ່າເນາະ. ອັນນີ້ແມ່ນນ້ຳມູນເນາະ ມາຫາໜໍ່ ພາລູກມາຫຼິ້ນນ້ຳ ຫຼິ້ນນ້ຳກໍຫຼິ້ນນ້ຳໄຫຼເນາະ ເຮົາບໍ່ຫຼິ້ນນ້ຳອ່າງເນາະ. ໂອເຄ ດຽວເຮົາໄປເບິ່ງໜໍ່ເນາະ ໄປເອົາໜໍ່ໄມ້ເນາະ. ນ້ຳມູນເນາະທຸກຄົນເນາະ. ພຸ້ນ ປ່າໜໍ່ເດີ ດຽວຊິພາໄປເບິ່ງໜໍ່ໄມ້ເດີ ວ່າມີບໍ່. ອັນນີ້ແມ່ນເຮົາຫາແຖວນີ້ເນາະ ແຕ່ວ່າເບິ່ງເດັກນ້ອຍຫຼິ້ນນ້ຳເນາະ ແຕ່ວ່າພໍ່ເພິ່ນແມ່ນໄປເອົາຢູ່ທາງໃນເນາະ. ມາເບິ່ງນ້ອງເດີ ຢ່າໃຫ້ນ້ອງມາທາງນີ້ເດີ. ນີ້ເລີຍ ແຕ່ວ່າມັນຍັງສັ່ນຢູ່ເນາະ ເຮົາບໍ່ເອົາເນາະ. ຊອກເບິ່ງອັນໃໝ່ກ່ອນ. ເອົາໄປຢ່ານ້ອງມາ. ເບິ່ງທາງນີ້ເນາະ ນີ້ເດ້ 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 ໜໍ່ໄມ້ ແຕ່ວ່າມັນສັ່ນເນາະ ບໍ່ເອົາດອກ. ອັນນີ້ຍາວຢູ່ນີ້ ເຫັນບໍ່? ນີ້ເດ້. ໂອ້ ດຽວຊິຫັກເອົາເລີຍເນາະ. ວ້າວ ຫັກບໍ່ໄດ້ ນີ້. ມັນຈະເປັນຄືຈອມປວກເນາະ. ອຶບ ຕົວນີ້ມັນເນົ່າ. ພຸ້ນ ພາເດັກນ້ອຍມາຫຼິ້ນນ້ຳເນາະ. ນີ້ ຢູ່ແຄມໆນີ້ເດ້ນີ້. ຄັນເຂົ້າໄປໄດ້ແຮ່ງຊິມີຕົວອັນໃຫຍ່ໆເນາະ. ຕອນນີ້ໃຫ້ພໍ່ເພິ່ນຢູ່ກັບລູກເນາະ ດຽວຊິມາຫາເບິ່ງ. ໝວກກໍບໍ່ມີ. ໂອ້ ເດ້ ບັກຍາວໆ ພຸ້ນ. ອຶບ ນີ້ ນີ້ເຫັນບໍ່? ນີ້ເຫັນບໍ່? ອຶບ ຄັນສັ່ນກໍເອົາເນາະ. ມາເດ້ ມາແລ້ວເດ້. ເຄີຍມາແຕ່ອັນລູກສາວກົກ ປະມານປີປາຍນີ້ແຫຼະ ເຄີຍມາພີ້ນະ. ມາບ່ອນນີ້ແຫຼະ ມາແກງໜໍ່ເນາະ ມາຫາໜໍ່ ແລ້ວກໍແກງຊຸມກັນຫຼາຍຄົນເນາະ ຊ່ວງອັນ ໜ້າຈະແມ່ນຊ່ວງໂຄວິດຕິບໍ? ດຽວນີ້ຫາກໍໄດ້ມາອີກເນາະ ເກືອບບໍ່ຈື່ທາງ. ບ່ອນອື່ນກໍມີຢູ່ ແຕ່ວ່າອັນລົດເຮົາຫັ້ນເນາະ ມັນໄດ້ຈອດປະໃກ້ໆເນາະ ແຕ່ນີ້ຫັ້ນເຮົາມາຈອດໄວ້ໃກ້ໆກໍໄດ້ເນາະ ເພາະກໍແນມເຫັນລົດຢູ່. ຄືວ່າມີແຕ່ໜໍ່ນ້ອຍໆຫວາ. ນີ້ ອຶບ ອຶບ. ກ້ວຍເຂົາເອົາ ຍັງໃໝ່ໆນີ້ເນາະ ເຮົາມາສວຍເດ້ເນາະ ນີ້ໜ້ອຍ ນີ້ໜ້ອຍ. ມົດຫຼາຍແທ້ໆ. ເອົ້າ ຝົນຄືຊິຕົກນີ້ເນາະ. ພຸ້ນກະສອບ ໂອ້ ມາຫາໜໍ່ຈົນໄດ້ຖິ້ມຖົງຕີນເນາະ. ມາຫາຊຸມນີ້ກ່ອນນະ ແບບນີ້ຄືຊິໃຫຍ່ຢູ່ນີ້ ຊົງໃຫຍ່ເນາະ. ວ້າວ ມີບໍ່ ມີບໍ່ ມີຢູ່ ມີຢູ່ ນີ້ ໄວ້ນີ້ ໄວ້ນີ້ ຢູ່ໃນໝົດ ໄອ້ນີ້. ຕາມນີ້ເນາະ ໂອ້ຍ. ໜໍ່ໃນດິນເດ້ນີ້ ເຫັນບໍ່ ນີ້ ເຫັນບໍ່. ໂອເຄ ນີ້ຂອງແທ້ເນາະ. ເອົານີ້ເນາະ. ໃສ່ກະສອບ. ອຸ້ຍ. ລ້າງເລີຍ ລ້າງເລີຍ ໄດ້ຫຼາຍບໍ່? ໄປໄວ້ສົ່ງເຂົາກ່ອນ. ໄລ່ໄດ້ຢູ່ນີ້ນະ. ລ້າງໜໍ່ກ່ອນ ໄດ້ຫຼາຍບໍ່? ແລ້ວຊິມາລ້າງບ່ອນມັນບໍ່ໄຫຼນີ້ຕົວະ. ເອີຍ ມັນຂາຍເດ້ ໄປເດີ.